ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 218 ພັນທະຂອງລູກໃນການລ້ຽງດູ, ເບິ່ງແຍງ ແລະ ຊ່ວຍເຫຼືອພໍ່ແມ່. ລູກມີພັນທະເບິ່ງແຍງ, ລ້ຽງດູ ແລະ ຊ່ວຍເຫຼືອພໍ່ແມ່ທີ່ເຖົ້າແກ່, ເຈັບເປັນ, ຂາດຄວາມສາມາດອອກແຮງງານ, ທີ່ຕ້ອງການຄວາມຊ່ວຍເຫຼືອ. ຄ່າລ້ຽງດູພໍ່ແມ່ນັ້ນ ໃຫ້ພໍ່ແມ່ ແລະ ລູກຕົກລົງກັນເອງ. ຖ້າຫາກຕົກລົງກັນບໍ່ໄດ້ແລ້ວ ຈຶ່ງໃຫ້ສານເປັນຜູ້ກຳນົດ ໂດຍອີງໃສ່ຄວາມສາມາດທາງດ້ານເສດຖະກິດຂອງລູກ ແລະ ໃຫ້ເປັນແຕ່ລະເດືອນ. ລູກອາດຈະພົ້ນຈາກພັນທະໃນການລ້ຽງດູພໍ່ແມ່ຂອງຕົນ ຕາມຄຳຕັດສິນຂອງສານ ຖ້າວ່າພໍ່ແມ່ນັ້ນຫາກມີການກະທຳທີ່ບໍ່ຖືກຕ້ອງ ເຊັ່ນ ການໃຊ້ສິດໃນການເປັນພໍ່ແມ່ເກີນຂອບເຂດ, ການກະທຳຕໍ່ລູກຢ່າງໂຫດຮ້າຍ, ເຮັດສິ່ງຫຍາບຊ້າ ແລະ ບໍ່ຈົບງາມຕໍ່ລູກ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ້. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ້. ຂໍຂອບໃຈ.